ຕົວນີ້ກໍຊຸດຕົວນີ້ກໍບ່າວຕຽງລາວຊື້ໃຫ້. ໂອ້ ບ່າວຕຽງລາວຊື້ໃຫ້ຊຸດນີ້ນີ້ ກັບເສື້ອນອນກໍລາວຊື້ ລາວບໍ່ໄດ້ແວ່ຫານ້ອງ ແບບວ່ານ້ອງກໍແບບວ່າມີແບບວ່າເສຍຄວາມຮູ້ສຶກ. ແມ່ນ ແຕ່ວ່າລາວບໍ່ໄດ້ແວ່ຫາ ຕອນລາວມາຫວ່າງເດືອນ 7 ລາວບໍ່ໄດ້ແວ່ຫານ້ອງ ບັດກ່ອນລາວຊິເມືອ ລາວບໍ່ໄດ້ແວ່ຫາ ລາວບໍ່ໄດ້ໄປອີ່ຫຍັງ ລາວບໍ່ໄດ້ແວ່ ມີແຕ່ນ້ອງໄປຫາລາວຢູ່ ແບບທີ່ລາວເຄີຍມາຫາເຮົາຫັ້ນນະ ແບບເຄີຍມາຫາ ຄືກໍຮູ້ສຶກແບບຄິດຮອດ ແລ້ວກໍຮູ້ສຶກວ່າ ອ້າຍຄືວ່າບໍ່ມາຫານ້ອງຫັ້ນນະ ໂດຍເອື້ອຍ ແຕ່ວ່ານ້ອງກໍບໍ່ໄດ້ຕ້ອງການຫຍັງ ຢາກຕ້ອງການແບບ ຢາກເຫັນອ້າຍຫັ້ນນະ ແບບອ້າຍມາແບບໃດກໍຢາກເຫັນມາແວ່ຫານ້ອງ. ໂອ້ ແລ້ວຕອນນີ້ນ້ອງບໍ່ມີຫຍັງແລ້ວ ນ້ອງແຄ່ແບບຢາກເຫັນລາວ ນ້ອງບໍ່ມີຫຍັງແລ້ວ ຕອນນີ້ນ້ອງມີແຕ່ໂຕເອື້ອຍ. ແມ່ນ ແຕ່ວ່າເວລາເຮົາເຫັນແມ່ລາວບໍ່ສະບາຍ ນ້ອງກໍຍັງໄຫ້ເອື້ອຍ ບໍ່ຕົວະ ນ້ອງຜົວເປັນຫຍັງກໍໄດ້. ໂອ້ ນັ່ງໄຫ້ກາງຄືນ ເບິ່ງຄລິບເບິ່ງແມ່ລາວບໍ່ສະບາຍ ຕົວເອງກໍພະຍາຍາມແລະ ພາວະນາຢາກຊ່ວຍລາວແດ່ເດີ ແຕ່ວ່າຄິດວ່າ ຢາກເຈັບແທນແມ່ບໍ່ຕຽງນະ ບໍ່ຢາກໃຫ້ລາວເຈັບ ແບບເຮົາເບິ່ງເຮົາກໍບໍ່ຢາກໃຫ້ເຈັບ. ໂອ້ ໃບເຟີນເມຍບໍ່ຕຽງຫຍັງ ເຮົາກໍເບິ່ງວ່າ ລາວກໍວ່າຜົວຮ້າຍ ຕົວເອງຍັງວ່າ ເອື້ອຍເອີຍ ຂ້ອຍກໍວ່າ ຂ້ອຍກໍຢູ່ບໍ່ມ່ວນ ຄິດວ່າຍ້ອນຫຍັງເດນະ ບ່າວຕຽງລາວຮ້າຍເມຍຫຍັງນະ ເຮົາບໍ່ຢາກໃຫ້ເຂົາຮ້າຍກັນ ເຮົາຢາກໃຫ້ຄອບຄົວເຂົາມີຄວາມສຸກ ເຮົາບໍ່ຢາກໃຫ້ຄອບຄົວເຂົາຜິດແຍງກັນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກໍເປີດພາບມາກໍຢູ່ເຮືອນຢູ່ຊານຄືເກົ່າເນາະ. ມື້ນີ້ກໍໄດ້ ເພາະວ່າບັງເອີນມີນ້ອງຄົນໜຶ່ງເນາະ ເພິ່ນແຊັດມາຫາທາງສາວນວນເນາະ ເພິ່ນວ່າຂໍຄວາມຊ່ວຍເຫຼືອວ່າຊັ້ນ ແຕ່ທາງສາວນວນກໍບໍ່ຮູ້ວ່າເພິ່ນເປັນໃຜ ແຕ່ວ່າຄຸ້ນໆໜ້າຢູ່ເນາະ ແບບຊິເຄີຍເຫັນເຄີຍຫຍັງປະມານນີ້ພີ່ນ້ອງເອີຍເນາະ. ຈັ່ງໃດຄົນຄົນນັ້ນຄືໃຜເນາະ ດຽວມາເບິ່ງມາຊົມນຳກັນພີ່ນ້ອງເອີຍ. ໂດຍ ນ້ອງເພິ່ນໂທມາພໍດີເນາະ. ໂດຍ ລະອັນ ເອື້ອຍ ນ້ອງກໍຢູ່ບ່ອນຄົນດຽວນີ້ແຫຼະ ຢູ່ຜູ້ດຽວເອື້ອຍ. ໂອ້ ພໍ່ປະແມ່ປະເອື້ອຍ ຢູ່ຄົນດຽວ. ຈະຢູ່ເຮືອນວິລາບໍ? ບ່ອນນ້ອງຢູ່ ສະຖານທີ່ບ່ອນນ້ອງຢູ່ກໍບ່ອນນີ້ແຫຼະເອື້ອຍ ເຮືອນຊານນີ້ກໍເຄື່ອງນຸ່ງບ່ອນນີ້ແຫຼະ. ເຄື່ອງກໍມີແຕ່ເຂົາບໍລິຈາກໃຫ້ ນີ້ກໍຊຸດຕົວນີ້ກໍບ່າວຕຽງລາວຊື້ໃຫ້. ໂອ້ ບ່າວຕຽງລາວຊື້ໃຫ້ຊຸດນີ້ນີ້ ກັບເສື້ອນອນກໍລາວຊື້ ຜ້າຫົ່ມກໍລາວຊື້ໃຫ້. ເຈົ້າຊື່ຫຍັງແຫຼະເຈົ້ານະ? ຮະ? ເຈົ້າຊື່ຫຍັງເກາະ? ບໍ່ໄດ້ຍິນເດີເອື້ອຍ ນ້ອງບໍ່ຍິນເອື້ອຍ. ອ້າວ ບໍ່ໄດ້ຍິນບໍ? ນ້ອງບໍ່ຍິນເອື້ອຍ ນ້ອງບໍ່ໄດ້ຍິນ. ເຈົ້າຊື່ຫຍັງ? ໄດ້ຍິນຢູ່ບໍ? ນ້ອງບໍ່ຍິນເອື້ອຍ ເອື້ອຍນັ້ນ ເອື້ອຍປິດໄມ ເອື້ອຍຈະປິດໄມ ເຈົ້າປິດໄມຫັ້ນ ຈະບີບປິດໄມ ບໍ່ໄດ້ຍິນ. ໄດ້ຍິນບໍ່ບາດນີ້? ບໍ່. ທາງເອື້ອຍບໍ່ໄດ້ປິດເດ້ລະ. ບໍ່ຍິນ. ບໍ່ແມ່ນທາງເຈົ້າບໍ? ຈະໂທມາໃໝ່ ບໍ່ຍິນ. ໂອເຄ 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 ໂອເຄ. ເອົາເນາະ ບາດນີ້ສອງເທື່ອສາມເທື່ອແລ້ວບາດນີ້. ໂອ້ ໂດຍ ມັນບໍ່ຍິນເມື່ອກີ້ນີ້. ໂດຍ ໄດ້ຍິນຢູ່ບໍ່? ບໍ່ຍິນເມື່ອກີ້ນີ້. ໂອ້ ໂດຍ ສະບາຍດີເດີເອື້ອຍ. ສະບາຍດີ ສະບາຍດີ. ຫັ້ນ ມັນບໍ່ຍິນນີ້ກະເປັນອີຫຍັງ? ເປັນນຳໂທລະສັບເຈົ້າບໍ່? ສະບາຍດີເດີ. ໂດຍ ສະບາຍດີ. ມັນຄືບໍ່ຍິນ? ເປັນນຳໂທລະສັບເຈົ້າຕິ? ຂອງເອື້ອຍບໍ່ໄດ້ປິດ. ມັນບໍ່ຍິນ. ອ້າວ ມັນເປັນຫຍັງແຫຼະ? ທາງເອື້ອຍກໍບໍ່ໄດ້ປິດເດ້ລະ. ເປັນອີຫຍັງ? ມັນເປັນນຳໂທລະສັບຂ້ອຍບໍ່ ຄືບໍ່ຍິນນະ? ມັນເປັນນຳໂທລະສັບເຈົ້າ. ໃຊ່ບໍ່? ໂທລະສັບເຈົ້າ. ເບິ່ງ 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 ເບິ່ງ. ຍິນບໍ່ນ້ອງເວົ້າ? ໄດ້ຍິນຢູ່ບໍ່ລະ? ຍິນແລ້ວເອື້ອຍ. ໄດ້ຍິນແລ້ວເນາະ. ໂດຍ. ເຈົ້າຊື່ຈັ່ງໃດເຈົ້າຫະ? ຊື່ນະເອື້ອຍ. ຊື່ນະ. ອາຍຸຈັກປີເດ? ໂດຍ ອາຍຸຈັກປີ? ອາຍຸ 20 ປາຍເອື້ອຍ. ໂອ້ ເປັນຫຍັງຄືວ່າພໍ່ແມ່ຄືວ່າປະຖິ້ມເຈົ້າ ແລະໄປຢູ່ໃສ? ແບບ ຢູ່ເຮືອນແຫຼະ ຢູ່ເຮືອນຜູ້ດຽວ ແບບພໍ່ກໍເອົາເມຍໃໝ່ ແບບແມ່ກໍເອົາເມຍໃໝ່ເອື້ອຍ. ໂອ້ ແບບບັດນີ້ລະຢູ່ຄົນດຽວ? ໂດຍ. ໂດຍ. ແຕ່ບັດນີ້ອັນເຮັດຫຍັງເດ? ບໍ່ໄດ້ເຮັດຫຍັງ ເພາະວ່າໄຮ່ນາຕາກະບໍ່ມີ ມື້ວານກໍໄປຫາຂາຍພອຍ ເອື້ອຍກໍພໍໄດ້ຊື້ເຂົ້າ ແຕ່ວ່າເຮົາຊື້ເຂົ້າສອບມັນບໍ່ໄດ້ ເຮົາກໍຊື້ເຂົ້າເທື່ອລະໜ້ອຍ. ໂອ້ ປະມານເທື່ອໜຶ່ງນີ້ໄດ້ຈັກໂລ? ປະມານມື້ລະໂລສອງໂລແຫຼະເອື້ອຍ. ໂອ້ ເພາະວ່າເຂົ້າຕະກີ້ບ່າວຕຽງຊ່ອຍ ພໍດີກໍໝົດ ກໍບໍ່ປະມານ ພວກລະບ່າວຕຽງເອື້ອຍເຂົາຊ່ວຍມາ ພໍດີມັນກໍໝົດ ໝົດແລ້ວ ພໍດີນ້ອງກໍຊື້ໃໝ່ ຫາໃໝ່. ໂອ້ ໂອ້ ແລ້ວທີນີ້ແຫຼະ ອັນ ເຈົ້ານະຢູ່ບ້ານໃດເກາະ? ບ້ານໜອງບົວໄຊ ເມືອງທ່າແຕງ ແຂວງເຊກອງ. ໂອ້ ຄືຢູ່ໄກແທ້ບາດ. ໂດຍ. ຄືຢູ່ໄກແທ້ວະ. ໂດຍເອື້ອຍ ໄກ ແມ່ນໄກ ເວົ້າໄກອີ່ຫຼີ. ໂອ້ ເຈົ້ານີ້ຄືເຄີຍຖືກທາງບ່າວຕຽງນີ້ໄປຊ່ອຍເຫຼືອແລ້ວເນາະ? ແມ່ນ. ຈັກເທື່ອແລະ? ເພິ່ນມາຊ່ອຍສອງເທື່ອ ຕອນລາວມາຫວ່າງເດືອນກ່ອນ ລາວກໍບໍ່ໄດ້ມາ ລາວບໍ່ໄດ້ແວ່ຫານ້ອງ ແບບວ່ານ້ອງກໍແບບວ່າມີແບບວ່າເສຍຄວາມຮູ້ສຶກ ລາວໄປຫາແຕ່ນ້ອງເດີມກັບນ້ອງສາລີ ລາວໄປກັບນ້ອງບອງ ນ້ອງກະເດີຍ ບັດນ້ອງລາວບໍ່ໄດ້ໄປຫາ. ໂອ້ ແລ້ວແບບວ່າຄິດຮອດລາວບໍ່? ຄິດຮອດລາວ. ໂດຍ. ຄິດຮອດລາວແບບໃດ? ແບບປົກກະຕິນະ ລາວລົງໄປເຊກອງນີ້ ລາວຊິແວະຫາເຈົ້າແມ່ນບໍ່? ແມ່ນ ແຕ່ວ່າລາວບໍ່ໄດ້ແວະຫາ ຕອນລາວມາຫວ່າງເດືອນ 7 ລາວບໍ່ໄດ້ແວະຫານ້ອງ ບັດກ່ອນລາວຊິເມືອ ລາວບໍ່ໄດ້ແວະຫາ ລາວບໍ່ໄດ້ໄປອີ່ຫຍັງ ລາວບໍ່ໄດ້ແວະ ມີແຕ່ນ້ອງໄປຫາລາວຢູ່ບ້ານບ່າວອານົງ ນ້ອງກໍຊື້ພອຍໃຫ້ລາວການໜຶ່ງ ນ້ອງກໍຊື້ເຂົ້າຈີ່ມາໃຫ້ ແລ້ວກໍນ້ອງກໍຊື້ນົມຝາກໃຫ້ນ້ອງບິວລີ. ໂອ້ ແລ້ວບັດນີ້ແຫຼະຄິດຮອດເພິ່ນ. ບັດສຸດທ້າຍ ແມ່ນ ບັດສຸດທ້າຍລາວຊິກັບລາວບໍ່ບອກ ບັດນ້ອງອ່ານເບິ່ງຢູ່ໃນຢູທູບ ນ້ອງເຫັນນ້ອງຈົນນ້ຳຕາໄຫຼ ຮູ້ສຶກຂຽວ ຮູ້ສຶກແບບເສຍຄວາມຮູ້ສຶກທີ່ວ່າ ອີ ອ້າຍຊິກັບເມືອແລ້ວ ອ້າຍຄືວ່າແບບວ່າບໍ່ຂອບນ້ອງອີ່ຫຍັງນະ ລະຂອບແຕ່ນ້ອງບອງ ນ້ອງກະເດີຍ ແລ້ວກະນ້ອງສາລີ ແລ້ວກະນ້ອງເດີມ ລະຂອບນ້ອງບອງ ບັດນ້ອງລະບໍ່ໄດ້ຂອບ ແບບນ້ອງຮູ້ເອງນະ ຮູ້ແບບເບິ່ງໃນຢູທູບ ແບບຕິດຕາມຫັ້ນນະ. ໂອ້ ແບບນີ້ນ້ອງກໍຮູ້ສຶກວ່າ ເອ ແບບວ່ານ້ອງກໍຮູ້ສຶກວ່າ ເອ ມັນເສຍໃຈເດ້ອ້າຍ ແບບວ່າເຮັດແນວນີ້ກັບນ້ອງຫັ້ນນະ ແບບຮູ້ສຶກແບບເສຍໃຈນະ ແບບທີ່ລາວເຄີຍມາຫາເຮົາຫັ້ນນະ ແບບເຄີຍມາຫາ ເຄີຍຊ່ວຍເຫຼືອເຮົາຫັ້ນນະ ແບບເຮົາກໍຮູ້ສຶກແບບຄິດຮອດ ແລ້ວກໍຮູ້ສຶກວ່າ ເອີ ອ້າຍຄືວ່າບໍ່ມາຫານ້ອງຫັ້ນນະ ຮູ້ສຶກແລ້ວກໍເສຍໃຈຫັ້ນນະ. ບໍ່ແມ່ນ ຢ້ານອ້າຍເພິ່ນຟ້າວໄປວຽກໄປງານບໍ່? ເພິ່ນຟ້າວໄປວຽກ ເພາະວ່າວຽກງານເພິ່ນຫຼາຍເດ້ລະ. ເອີ ຊິໄປອັນວ່າ ຊິໄປຂອບບອກທຸກຄົນເປັນໄປບໍ່ໄດ້ເດ້ລະ. ເອີ ບາງທີເພິ່ນຊິຍາກວຽກຫຍັງໆ ຟ້າວໄປລືມກໍມີຫັ້ນນະ. ບໍ່ ຕອນລາວມາຍັງ ນ້ອງກໍໂທວ່າ ອ້າຍເອີຍ ມາຫານ້ອງແດ່ເດີ ນ້ອງມາຫານ້ອງແດ່ເດີ ລາວກໍບໍ່ໄດ້ມາ ນ້ອງກໍໂທສີ່ຫ້າສາຍ ລາວກໍບໍ່ມາ. ໂອ້ ພໍດີນ້ອງກໍເສຍຄວາມຮູ້ສຶກວ່າ ເອ ອ້າຍຄືວ່າເຮັດແບບນີ້ໃສ່ນ້ອງ ນ້ອງກໍຄິດວ່າ ນ້ອງກໍຮູ້ສຶກວ່າ ນ້ອງມັນເປັນຈັ່ງໃດ ຄືວ່າອ້າຍແບບລາວວ່າລາວລັງກຽດບໍ່ ຫຼືລາວຊັງບໍ່ ນ້ອງກໍບໍ່ຮູ້ນະ ແຕ່ວ່າ ໂອ້ ແບບວ່ານ້ອງຮູ້ສຶກແບບວ່ານ້ອຍໃຈນະ ຮູ້ສຶກແບບວ່ານ້ອຍໃຈທີ່ວ່າ ເອີ ອ້າຍຕຽງແບບບໍ່ວົນບໍ່ສົນກັບນ້ອງແລ້ວນະ ດຽວນີ້ແບບຮູ້ສຶກແບບເສຍໃຈ ແບບຄິດວ່າ ແບບລາວໄປຫາແວ່ແຕ່ນ້ອງເດີມ ແບບວ່າລາວເຮັດໃຫ້ນ້ອງເດີມແບບວ່າມີຄວາມສຸກ ແບບຍິ້ມໄດ້ນະ ເຮົາກໍຮູ້ສຶກວ່າ ເອ ເສຍໃຈເດ້ທີ່ອ້າຍບໍ່ວົນກັບເຮົາ ເຮົາກໍຮູ້ສຶກແບບເສຍໃຈ ແບບນ້ອຍໃຈ. ໂອ້ ໂດຍ ຫຼືວ່າເພິ່ນຊ່ອຍອີ່ຫຍັງເຈົ້າເບິດແລ້ວ ມັນບໍ່ມີການຊ່ວຍເຫຼືອອີ່ຫຍັງແຫຼະ ເພິ່ນກໍເລີຍບໍ່ແວະເຂົ້າ ກໍເລີຍຊິປະມານນີ້. ບໍ່ແມ່ນ ໂດຍເອື້ອຍ ແຕ່ວ່ານ້ອງກໍບໍ່ໄດ້ຕ້ອງການຫຍັງ ຢາກຕ້ອງການແບບ ຢາກເຫັນອ້າຍນະ ແບບອ້າຍມາແບບໃດກໍຢາກເຫັນມາແວ່ຫານ້ອງ. ໂອ້ ຄວາມຄິດຮອດເນາະ ຄວາມຄິດຮອດຄິດເຖິງ. ໂອ້ ແມ່ນ ເຈົ້າກໍຄິດຮອດລາວ ຄິດຮອດລາວແທ້ບໍ່? ໂດຍ ຄິດຮອດ. ໂອ້ ແບບມີສາຍພົວພັນກັນເນາະ ເຄີຍດຶ້ງເຄີຍ ແບບເຫັນໜ້າເຫັນຕາ ເຄີຍເວົ້າເຄີຍວ່ານຳກັນ. ແມ່ນ. ເປັນຈັ່ງໃດແຫຼະ ເຫັນລາວແຫຼະ ມັນແບບການເວົ້າການຫຍັງລາວມີຄວາມອົບອຸ່ນບໍ່ ຫຼືວ່າແນວໃດ? ແມ່ນ ແບບເຮົາດີໃຈ ແບບເຮົາຕື່ນເຕັ້ນ ເຮົາແບບວ່າຮູ້ສຶກວ່າ ເຮົານີ້ດີໃຈ ແບບ ເອະ ແບບອ້າຍມາເທື່ອໜຶ່ງນະ ເຮົາຮູ້ສຶກວ່າ ເຮົາດີໃຈ ເຮົາໄດ້ເຈີອ້າຍຫັ້ນນະ. ເຮົາກໍດີໃຈ ແບບເຮົາພູມໃຈໃນສິ່ງທີ່ຕົວເອງຫັ້ນນະ ແບບເຮົາເຫັນອ້າຍນີ້ ເຮົາມີຫຍັງເຮົາກໍຢາກຊື້ໃຫ້ລາວ ຢາກເມືອຕ້ອນລາວ ແບບໃຈຄິດແນວນັ້ນຫັ້ນນະ ຄິດວ່າ ເຮົາບໍ່ມີກໍຫຍັງກໍຢ່າ ແບບເຮົາຊື້ເອົາໃຫ້ອ້າຍ ແລ້ວເຮົາກໍພູມໃຈ ເຮົາດີໃຈຫັ້ນນະ. ໂອ້ ຄວາມຄິດຂອງເຈົ້າອັນນີ້ເນາະ ແບບວ່າເຈົ້າຊິຝາກຫຍັງກັບລາວຫາ ຝາກໂລດ ເຈົ້າຊິເອົາຫຍັງຝາກລາວຫາ? ຕອນນີ້ນ້ອງບໍ່ມີຫຍັງແລ້ວ ນ້ອງແຄ່ແບບຢາກເຫັນລາວ ນ້ອງບໍ່ມີຫຍັງແລ້ວ ຕອນນີ້ນ້ອງມີແຕ່ໂຕເອື້ອຍ. ໂອ້ ນ້ອງຄິດແຕ່ຢາກໃຫ້ເງິນໃຫ້ລາວ 200,000 ຄ່າຮັກສາແມ່ລາວ ຢາກຊ່ວຍ. ຂວັນ ຢາກຊ່ວຍທາງບ່າວຕຽງ ຄ່າຮັກສາແມ່ບ່າວຕຽງ. ແມ່ນີ້ເຫັນບ່າວຕຽງພາແມ່ໄປໂຮງໝໍເນາະ ຈົນນ້ຳຕາໄຫຼ. ໂອ້ ເຈົ້າເປັນໂລກຊຶມເສົ້າເດ້ ເຈົ້າຄິດຫຼາຍເນາະ. ໂດຍ. ໂອ້ ຄິດຈັ່ງໃດກັບບ່າວຕຽງນີ້? ເອົາ ຖາມຄວາມຮູ້ສຶກເຈົ້າ ຄິດຈັ່ງໃດ ໃນໃຈເຈົ້ານະ ຮັກແພງແບບໃດ? ແບບອ້າຍບໍ່ ຫຼືວ່າແນວໃດ? ຮັກແພງແບບວ່າອ້າຍນ້ອງ ຮັກແພງແບບອ້າຍຮັກອ້າຍແພງ ແບບຮັກແພງແບບສະໜິດ ແບບຢາກໃຫ້ອ້າຍແບບຮັກເຮົາແດ່ ແບບເປັນນ້ອງເປັນນຸ່ງ ແບບຢາກໃຫ້ອ້າຍແບບຊ່ວຍໃຫ້ກຳລັງໃຈເຮົາອີ່ຫຍັງຫັ້ນນະ. ແບບເວລາອ້າຍໃຫ້ກຳລັງໃຈເຮົາແລ້ວ ເຮົາຮູ້ສຶກວ່າມີກຳລັງໃຈແບບກ້າວຂຶ້ນ ເດີນຂຶ້ນ ແບບຢາກເຮັດໃຫ້ເພື່ອຕົນເອງ. ເຮົາກຳລັງໃຈທີ່ອ້າຍບໍ່ປາກບໍ່ຫຍັງ ແບບບໍ່ໄດ້ຍິນສຽງ ແບບເຮັດຫຍັງກໍແບບມີ. ໂອ້ ບັດມາເບິ່ງໃສ່ໂຕຕົວເອງຫັ້ນ ຄືວ່າມາເປັນແບບນີ້ ແບບວ່າ ຄືແບບວ່າຊິບໍ່ສຳຄັນຫຍັງແຫຼະເນາະ ນອກຈາກເຂົານະ. ໂອ້ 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 ກໍເລີຍເຮັດໃຫ້ນ້ອຍໃຈ ແບບວ່າ ເຮົາເຮັດຜິດຈັ່ງຊີ້ບໍ? ໂອ້ຍ ເຈົ້າບໍ່ໄດ້ເຮັດຫຍັງຜິດດອກ ເພິ່ນອາດຊິຟ້າວໄປວຽກໄປງານ ກໍເລີຍແບບລືມບອກເຈົ້າ ປະມານນີ້ແຫຼະ. ໂດຍ ບໍ່ເປັນຫຍັງ. ເອົາ ເຈົ້າຢາກຝາກຫຍັງໃນຄລິບນີ້ ຈັກເທື່ອບ່າວຕຽງເພິ່ນເຫັນເດ້ຊະ ຝາກເຖິງບ່າວຕຽງ ເດີ. ເຖິງວ່າບ່າວຕຽງຊິຄຽດຊິຊັງເນາະ ສ່ຳໃດກໍຢ່າ ແຕ່ນ້ອງກໍຍັງຮັກນ້ອງ ແຕ່ວ່າກໍບໍ່ລືມບຸນຄຸນທີ່ລະບ່າວຕຽງຊ່ວຍ. ຂໍໃຫ້ບ່າວຕຽງຈົ່ງມີສຸຂະພາບແຂງແຮງ ຂໍໃຫ້ລາວລາບລື່ນ ຂໍໃຫ້ຜົນງານລາວສຳເລັດໃນໜ້າທີ່ການງານ ໄປໃສກໍຂໍຄົນຮັກຄົນແພງລາວເດີ ສາທຸ. ໂອ້ຍ ໂດຍ ໂດຍ ໂດຍເນາະ ອັນນີ້ກໍຝາກເຖິງທາງບ່າວຕຽງເນາະ ທາງນ້ອງເພິ່ນແບບຄິດຮອດ ແລ້ວກໍແບບວ່າເຄີຍເຫັນໜ້າ ແຕ່ວ່າບ່າວຕຽງເຄີຍໄປ ແຕ່ວ່າໄປຫາກັບຄອບຄົວໜຶ່ງ ທາງນ້ອງເພິ່ນກໍເລີຍຄິດນ້ອຍໃຈເນາະ ແລະເພິ່ນກໍຂໍຄວາມຊ່ວຍເຫຼືອຫັ້ນແຫຼະ ເລື່ອງເຂົ້າເລື່ອງນ້ຳເນາະ ພີ່ນ້ອງເນາະ. ທາງນ້ອງເພິ່ນກໍແບບຂາດເຂີນ ພໍ່ແມ່ບໍ່ມີ ແບບໂຕຄົນດຽວ ຫຼາຍຄົນກໍອາດຊິຮູ້ຈັກເຈົ້າຢູ່ເນາະ ເພາະວ່າບ່າວຕຽງເຄີຍເຂົ້າໄປຫາເຈົ້າ. ໂດຍ. ປ້າ ເສຍໃຈແຮງແມ່ນບໍ່? ເສຍໃຈແຮງ ຫຼືວ່າແບບຄິດຮອດລາວແຮງແມ່ນບໍ່? ແບບວ່າເຮົາຄິດຮອດ ແບບຄືຜູ້ບາດເຈັບອີ່ຫຍັງ ເຂົາໂທວ່າ ບ່າວຕຽງຊິມາເດີ ແບບນ້ອງກໍບໍ່ຮູ້ສຶກແບບວ່າຢາກດີໃຈນະ ແບບນ້ອງຄິດວ່າບ່າວຕຽງມາເທື່ອໃດກໍແບບວ່າບໍ່ແມ່ນບ່າວຕຽງຊິມາຫາເຮົາ ເຮົາຄິດ ຄັນວ່າລາວມາຫາເຮົາແລ້ວເຮົາດີໃຈ ຄັນໄດ້ຍິນແບບວ່າຕອນລາວມາຫານ້ອງຫັ້ນ ລາວມາຫຼິ້ນນຳນ້ອງ ບັດນີ້ທີ່ພໍດີເດືອນໜ້າລາວມາອີກ ພໍດີເຕງກໍດີໃຈ ລາວດີໃຈຈົນຕື່ນ. ໂອ້ ດີໃຈ ເຈີບ່າວຕຽງແລ້ວ ບ່າວຕຽງຈະມາແລ້ວ ກໍເລີຍ ເນາະ ກໍເຫັນໃຈລາວແບບຄວາມຮັກຄວາມແພງຫັ້ນລະເນາະ. ມີ ເຮົາລວຍກໍບໍ່ແມ່ນ ເຮົາຢາກຊ່ວຍໂດຍນ້ຳໃຈ ແບບວ່າເຮົາຢາກຊ່ວຍເພື່ອວ່າໃຫ້ບ່າວຕຽງໄດ້ພູມໃຈວ່າ ນ້ອງນະນີ້ຊ່ວຍເທົ່ານີ້ ໃຫ້ພູມໃຈ ແບບວ່າເຮົາຕ້ອງການອັນນັ້ນ ເຮົາຄິດຢູ່ຢາກຊ່ວຍ ແຕ່ເຮົາບໍ່ຮູ້ທາງຊິຊ່ວຍ ລາວຢູ່ໄກ. ທາງເອື້ອຍປິດກ້ອງເດີ ເພາະວ່າອັນມັນບໍ່ມີສັນຍານເດີ ເອື້ອຍປິດກ້ອງເດີ ໃຫ້ເຈົ້າເປີດກ້ອງ ດຽວເອື້ອຍປິດກ້ອງ. ເອົາ ເຈົ້າມີຫຍັງເວົ້າມາ ຄວາມດີເນາະ ຄວາມດີທີ່ວ່າເຮົາມີໃຈຕໍ່ບ່າວຕຽງ. ແມ່ນ ແຕ່ວ່າເວລາເຮົາເຫັນແມ່ລາວບໍ່ສະບາຍ ນ້ອງກໍຍັງໄຫ້ ເອື້ອຍບໍ່ຕົວະ ນ້ອງຜົວເປັນຫຍັງກໍໄດ້ ນັ່ງໄຫ້ກາງຄືນ ເບິ່ງຄລິບເບິ່ງແມ່ລາວບໍ່ສະບາຍ ຕົວເອງກໍພະຍາຍາມແລະພາວະນາຢາກຊ່ວຍລາວແດ່ເດີ ແຕ່ວ່າຂໍໃຫ້ແມ່ບ່າວຕຽງປອດໄພ ຢາກເບິ່ງແມ່ບ່າວຕຽງເຈັບແທນ ແບບຄິດວ່າຢາກເຈັບແທນແມ່ບ່າວຕຽງນະ ບໍ່ຢາກໃຫ້ລາວເຈັບ ແບບເຮົາເບິ່ງເຮົາກໍບໍ່ຢາກໃຫ້ເຈັບ. ອໍ ຄວາມຮູ້ສຶກເນາະ. ເຮົາກໍເບິ່ງຄລິບສາວເພີນ ຍັງໃບເພີນເມຍບ່າວຕຽງ ຍັງເຮົາກໍເບິ່ງວ່າ ລາວກໍວ່າຜົວຮ້າຍ ຕົວເອງຍັງວ່າ ເອື້ອຍເອີຍ ຂ້ອຍກໍວ່າ ຂ້ອຍກໍຢູ່ບໍ່ມ່ວນ ຄິດວ່າຍ້ອນຫຍັງເດ້ນະ ບ່າວຕຽງລາວຮ້າຍເມຍຫຍັງນະ ເຮົາບໍ່ຢາກໃຫ້ເຂົາຮ້າຍກັນ ເຮົາຢາກໃຫ້ຄອບຄົວເຂົາມີຄວາມສຸກ ເຮົາບໍ່ຢາກໃຫ້ຄອບຄົວເຂົາຜິດແຍງກັນ ມື້ໃດບ່າວຕຽງໄດ້ໄປລົງໄປຫຼິ້ນຫຍັງ ຄວາມສຸກເອື້ອຍເອີຍ ຍິ້ມແຍ້ມແຈ່ມໃສ ແມ່ນ ແມ່ນເລີຍ ບໍ່ໄດ້ເຫັນເວລາໃດ ເວລາໃດແລ້ວ ລາວດຽວເມຍ ເມຍຕັ້ງດີໃຈ ລາວມີຄວາມສຸກຫັ້ນນະ ດີໃຈ ຄັນເຫັນເວລາຄລິບ ຄືຖ່າຍຄລິບແບບຜິດກັນແລ້ວນ້ອງຫັ້ນອຸກໃຈຫັ້ນນະເອື້ອຍ ຄັນເຫັນແບບເຂົາໄປເປັນລູກເປັນເມຍ ໂດຍ ແບບເຂົາໄປເປັນລູກເປັນເມຍ ນ້ອງຮູ້ສຶກດີໃຈ ແບບຕື່ນເຕັ້ນອີ່ຫຍັງຫັ້ນນະ ແບບຕື່ນເຕັ້ນ ແມ່ນເອື້ອຍ ຕື່ນເຕັ້ນ ແບບວ່າ ກໍແບບວ່າແລ້ວຫັ້ນ ພອຍຈາກສາວນະເດີ ລາວວ່າສາວນະມາໃຫ້ ພໍດີລາວກໍເວົ້າວ່າ ຂອບໃຈເດີສາວນະ ນ້ອງກໍດີໃຈ ເຫັນເມຍລາວຂອບໃຈນະ ດີໃຈແຮງ ຕື່ນເຕັ້ນ ຕື່ນເຕັ້ນແຮງ. ຖ້າເປັນໄປໄດ້ນີ້ ຄິດໃນໃຈນີ້ເນາະ ຖ້າມີເງິນມີຫຍັງ ຄົງຊິຈ້າງລົດສອງແຖວມາຮອດເຮືອນບ່າວຕຽງແລ້ວນີ້ເນາະ ມາຫາລາວແລ້ວນີ້ແມ່ນບໍ່? ບໍ່ຄິດ. ໂອ້ ບໍ່ຄິດບໍ່ມາເນາະ. ໂອ້ ມີແຕ່ເຮົາ ແຕ່ວ່ານ້ອງຢູ່ໃກ້ໆ ກໍຍັງບໍ່ໄດ້ສູ້ໄປຫາລາວດອກ ສ່ວນໜ້ອຍເອື້ອຍ ບໍ່ສູ້ໄປຫາ ໝາຍຄວາມວ່າເຮົາບໍ່ຢາກໄປຫາເຂົາຫຼາຍ ເປັນຫຍັງ ເຮົາຢ້ານແບບວ່າເຂົາຊິຊັງເຮົາ ແມ່ນຢູ່ດອກ ເຂົາເວົ້າເຮົາທາງນອກ ໃນໃຈໝູ່ຢາກຮ້າຍ ເຮົາກໍບໍ່ຮູ້ເອື້ອຍ. ໂອ້ ເຈົ້າໄປຄິດແບບນັ້ນ. ແມ່ນ ແມ່ນ ບໍ່ໄດ້ສູ້ໄປຫາ. ໂອ້ຍ ບໍ່ມີໃຜລັງກຽດດອກ ບໍ່ມີໃຜວ່າລັງກຽດເຈົ້າດອກ ເຖິງແມ້ເຮົາຊິຈົນ ແຕ່ວ່າເຮົາເຮັດຄວາມດີ ບໍ່ໄດ້ບຽດບຽນໃຜ ເຮົາກໍຢູ່ຕາມຖານະຂອງເຮົາແຫຼະ ມັນບໍ່ເປັນຫຍັງດອກ. ເຈົ້າກໍຫວັງດີ ເຈົ້າກໍບໍ່ໄດ້ຫວັງຮ້າຍຕໍ່ລາວ ເຈົ້າຫວັງດີ ເຈົ້າເວົ້າອັນນີ້. ແບບວ່ານ້ອງຂໍຢ່າງດຽວເລີຍ ຂໍໃຫ້ແມ່ບ່າວຕຽງຫາຍໄວໆເລີຍ. ຂໍໃຫ້ແມ່ບ່າວຕຽງຢູ່ດົນໆເດີ. ໂອ້ ເອົາ ນ້ອງນາເພິ່ນກະໂທມາເນາະ ກະແບບມີແຕ່ໄຫ້ກັບໄຫ້ບາດນີ້ ເວົ້າຫຍັງບໍ່ອອກເລີຍເນາະ ເພາະວ່າຄິດຮອດບ່າວຕຽງແຮງເພິ່ນ ມີແຕ່ອວຍພອນ ອວຍ ບໍ່ແມ່ນ ບ່າວຕຽງກໍນ້ອງຄິດຮອດ ບ່າວເມກກໍຄິດຮອດ ບ່າວລີກໍຄິດຮອດ. ໂອ້ ຄິດຮອດທຸກຄົນ. ແມ່ນ ບ່າວໜຸ່ງກໍຄິດຮອດ ເອື້ອຍນວນຂ້ອຍກໍຄິດຮອດ ຂ້ອຍຄິດຮອດໝົດທຸກຄົນທີ່ວ່າຖ່າຍຄລິບ ຄິດຮອດໝົດ. ໂອ້ຍ ຂອບໃຈຫຼາຍໆ ຕິດຕາມເອື້ອຍຢູ່ບໍ່ລະ? ຕິດຕາມເອື້ອຍຢູ່ບໍ່? ໂດຍ ຕິດຕາມຢູ່ເອື້ອຍ ຕິດຕາມຕະຫຼອດ. ເປັນແນວໃດ? ໂຕເອື້ອຍຖ່າຍຄລິບກັບສາວໃບເພີນເດ້ ເອື້ອຍເຫັນຢູ່. ໂອ້ ເອື້ອຍບໍ່ໄດ້ສູ່ຖ່າຍອັນຄລິບນຳສາວໃບເພີນໃດ ເຈົ້າຈຳຄົນຜິດແລ້ວຈັກ. ສາວເກົ່າບໍ່? ສາວເກົ່າບໍ່? ສາວມຸກ ສາວມຸກບໍ່? ໂອ້ ຮະ? ສາວມຸກບໍ່? ໂດຍ ແມ່ນ. ແຕ່ຄິດຮອດຄືກັນເອື້ອຍ ແບບບໍ່ຄືເຫັນເອື້ອຍ ຄັນແບບເວລາຢູ່ຜູ້ດຽວແລ້ວຢາກແບບວ່າ ຢາກເປັນແບບມັນເປັນໂລກຊຶມເສົ້ານະເອື້ອຍ ຢູ່ຜູ້ດຽວນະ ບາງຄັ້ງຄັນຍາມບໍ່ມີເຂົ້າກໍນອນບໍ່ໄດ້ກິນ ຄັນໄດ້ຫາເງິນກໍຊື້ເຂົ້າສຸກກັບຂອງກິນ ແລ້ວກໍກິນແລ້ວໄປ ບາງຄັ້ງກໍບໍ່ໄດ້ກິນເຂົ້າແລງ ກິນແຕ່ເຂົ້າເພນກັບເຂົ້າເຊົ້າໄປ. ໂອ້ ເຈົ້ານີ້ ເອື້ອຍມາຟັງແລ້ວນີ້ ເຈົ້າເປັນໂລກຊຶມເສົ້າ. ແມ່ນເອື້ອຍ. ຖ້າວ່າຄົນໃດທີ່ວ່າເຮົາຄຸ້ນເຄີຍ ແບບເຄີຍສະໜິດສະໜົມກັບເຂົາ ເຂົາບໍ່ມາໃກ້ ແລ້ວແບບນ້ອຍໃຈຈັ່ງຊີ້ບໍ່? ແບບຄິດຫຼາຍຈັ່ງຊີ້ບໍ່? ແມ່ນ. ໂອ້ ແບບຕອນພວກທີມງານ ແບບວ່າພວກທີມງານສາຍບຸນລາວໃຕ້ຫັ້ນ ຄືພວກບ່າວເຈັບຫັ້ນ ໄປຫານ້ອງໂດມຄູ່ມື້ ໄປຫານ້ອງສາລີຄູ່ມື້ ເຮືອນກໍແລ້ວຄືກັນນະ ບໍ່ແມ່ນແຕ່ນ້ອງ ນ້ອງຮູ້ສຶກວ່າເສຍໃຈວ່າ ເປັນຫຍັງເຂົາຄືບໍ່ຫານ້ອງຫັ້ນນະ ແບບນ້ອງມັນ ແບບວ່າມັນໜ້າລັງກຽດປານນັ້ນຊັ້ນບໍ? ເຮົາກໍເວົ້າພວກຜູ້ໃຫຍ່ໃຈບຸນ ເຂົາວ່າ ເອີ ເຂົາວ່າຢ່າເວົ້າເຂົານະ ເຂົາວ່າຈັ່ງໃດເຂົາຊິຊັງຂ້ອຍອີກ ເຂົາວ່າເຂົາບໍ່ມາຫາຂ້ອຍກໍຢ່າ ແຕ່ຜູ້ໃຫຍ່ໃຈບຸນເຂົາກໍໂທຖາມແບບນັ້ນແຫຼະນະ ເຂົາບໍ່ເຫັນຄລິບຂ້ອຍ ເຂົາກໍຖາມຫາ ຂ້ອຍວ່າ ທາງນ້ອງກໍທັງໂທທັງຫາເນາະ ຄິດຮອດບ່າວຕຽງວ່າຊັ້ນເນາະ. ໂອ້ຍ ພີ່ນ້ອງເອີຍ ສັນຍານບໍ່ຄ່ອຍດີເດີນ້ອງເອີຍ ສັນຍານບໍ່ຄ່ອຍດີ. ມັນເປັນແບບນັ້ນ ອັນນັ້ນ ແບບບາງຄົນກໍເວົ້າວ່າ ເອີ ບາງຄົນໃນ FC ເຂົາກໍຄອມເມັນວ່າ ເອີ ມັນມັກບ່າວຕຽງ ແລ້ວມັນເປັນແນວນີ້ແນວນັ້ນ ຢ່າຊິເຂົ້າໃກ້ເດີ ມັນສ້າງຄວາມວຸ່ນວາຍ ພວກ FC ເວົ້າ. ພໍດີນ້ອງຄິດໄປຄິດມາວ່າ ເວົ້າຂ້ອຍຈັ່ງໃດ ໃນພາກ ຂ້ອຍເຄີຍສ້າງຄວາມເດືອດຮ້ອນໃຫ້ຜູ້ໃດ ວ່າກ່ອນຊິຄອມເມັນ ກ່ອນຊິເວົ້າຫັ້ນນະ ເພາະວ່າຄັນໃຫ້ຄິດເບິ່ງວ່າ ບໍ່ມີໃຜເລີຍຢາກເປັນໃນໂລກໃບນີ້ ຢູ່ແບບໂດດດ່ຽວ ເປັນເຮືອນຢູ່ລຸ່ມ ພໍ່ຂ້ອຍຢູ່ພຸ້ນ ຢູ່ທ່າແຕງ. ໂອ້ ພໍ່ຂ້ອຍບໍ່ໄດ້ລ້ຽວແລເລີຍນະ ບໍ່ໄດ້ມາເລີຍ. ກິນຄົນດຽວ ຢູ່ຄົນດຽວເນາະ. ແມ່ນ ຫາກຂ້ອຍກໍເບິ່ງຄລິບບ່າວຕຽງລາວລົງມາ ລາວວ່າຊິລົງມາໃຕ້ແລ້ວເດີ ລາວແຈ້ງ ລາວກໍເອົາຮູບພວກນ້ອງເດີມ ນ້ອງອີ່ຫຍັງແຫຼະຂຶ້ນ ບັດນ້ອງກໍເສຍໃຈ ເສຍຮູ້ສຶກອີກ ນ້ອງຄືຊິບໍ່ສຳຄັນແຫຼະ ແບບລາວບໍ່ເອົາຮູບນ້ອງຂຶ້ນຫັ້ນນະ ໂອ້ ຂຶ້ນໃນຢູທູບນະ ແລ້ວບັດນ້ອງບອກນ້ອງພະດີ. ອຶດອັດ ທາງນ້ອງເອີຍ ດຽວນ້ອງໄປຫາສັນຍານເອີຍ ໄປຫາສັນຍານ. ເອີ ເສຍໃຈອີກ ນ້ອງວ່າຄືຊິບໍ່ສຳຄັນແລ້ວກັບອ້າຍນະ ຄືວ່າອ້າຍເສຍຊີວິດຈາກນ້ອງຈາກອ້າຍແລ້ວ ຄືຮູ້ສຶກແບບວ່າມັນເປັນແບບຫັ້ນນະເອື້ອຍ. ໂອ້ຍ ເພິ່ນບໍ່ນັ້ນດອກ ເພິ່ນບໍ່ໄດ້ລັງກຽດອີ່ຫຍັງເຈົ້າດອກ ມີແຕ່ວ່າເພິ່ນຄາວຽກຄາງານ ແບບເອົາວຽກສຳຄັນກ່ອນ ຫຼືວ່າທຳໜ້າທີ່ເພິ່ນ ຄືເພິ່ນເປັນສະພານບຸນເນາະ ຖ້າວ່າໄດ້ຮັບງານຈາກຜູ້ຫຼັກຜູ້ໃຫຍ່ຄົນໃດ ເພິ່ນກໍຊິໄປຊ່ອຍຄົນນັ້ນເນາະ ຄືເຈົ້ານີ້ບໍ່ມີການຊ່ວຍເຫຼືອ ເພິ່ນກໍບໍ່ໄດ້ສູ່ເຂົ້າ ເວລາມັນກໍລ່ວງເລີຍ ບາງທີເພິ່ນຊິໄປວຽກທາງອື່ນຈັ່ງຊີ້ນະເນາະ. ບໍ່ເອື້ອຍ ນ້ອງເດີມແບບບໍ່ມີຂອງຝາກຂອງຫຍັງ ລາວກໍໄປຫາໄປຢາມນ້ອງເດີມເລື້ອຍໆຫັ້ນນະເອື້ອຍ. ເອົາ ບາງທີອາດຊິມີວຽກສຳຄັນ ໄປໂອ້ໄປລົມ ໄປໄຖ່ໄປຖາມ ຫຼືວ່າແບບໃດແບບໜຶ່ງບໍ່ ແນະນຳ ເຮົາກໍບໍ່ຮູ້ນຳເພິ່ນເດ້ລະ. ກໍຢາກໃຫ້ເຈົ້າເຂົ້າໃຈ ບໍ່ໃຫ້ຕິພຸ້ນຕິພີ້ເນາະ ອັນນີ້ມັນຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ກໍບໍ່ຕິທາງບ່າວຕຽງ ອັນນີ້ລາວເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ ຖ້າຜູ້ໃຫຍ່ມອບໝາຍວ່າ ເອີ ໃຫ້ໄປເຮັດເຮືອນໃຫ້ນ້ອງນາເດີ ລາວກໍຊິໄປເຮັດໃຫ້ເນາະ ລາວກໍປະຕິເສດບໍ່ໄດ້ໂຕນີ້ນະ. ອັນນີ້ຖ້າບໍ່ມີຜູ້ຫຼັກຜູ້ໃຫຍ່ຊ່ອຍ ນີ້ເດ້ເຮືອນ ໂອ້ ນີ້ເຮືອນເຈົ້າ ນີ້ເດ້ເຮືອນເນາະ. ໂອ້ ແມ່ນ ໂອ້ ຢູ່ຄົນດຽວເນາະ ບໍ່ມີອີ່ຫຍັງນະເອື້ອຍ ບໍ່ມີອີ່ຫຍັງເອື້ອຍ ອັນນີ້ ໝໍ້ບໍ່ມີ ໝໍ້ ຂຶ້ນຢູ່ກັບຜູ້ໃຫຍ່ ບໍ່ຕິດຽວເດີ ເພາະວ່າຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່. ໂດຍ ບໍ່ໄດ້ ໂດຍ ບໍ່ໄດ້ຕິ ແຕ່ນ້ອງຄິດແບບນີ້ນະເອງ. ໂອ້ ເຈົ້າຄິດເຈົ້າເອງ ເຈົ້າຄິດໄປເອງຫັ້ນນະ. ນ້ອງຄິດເອງ ຄິດເອງແບບວ່າ ແບບເດ້ ນ້ອງຄິດວ່າຢາກໄດ້ເຮືອນງາມຄືນ້ອງເດີມເດ້ ນີ້ແຮ່ງຢູ່ແບບແປະຫົວອີກ ດິນມັນກະເຈີນເລີຍ. ທີນີ້ນ້ອງກໍເລີຍວ່າ ເອ ນ້ອງວ່າ ເອ ນ້ອງເດີມກໍໄດ້ເຮືອນຫຼັງບັກໃຫຍ່ ເອ ນ້ອງບອງກໍໄດ້ເຮືອນໃຫຍ່ ແຕ່ວ່າ ເອ ນ້ອງສາລີກໍໄດ້ ແຕ່ວ່າ ເອ ນ້ອງກະເດີຍກໍໄດ້ ບັດນີ້ມາຄິດໃສ່ຕົວເອງ ອີ ເປັນອີ່ຫຍັງວະ ຕົວເອງກໍທຸກນະ ແຮ່ງບໍ່ມີກວ່າເຂົາອີກ ໄຮ່ນາຕາກ້າບໍ່ມີ ເຂົ້ານ້ຳບໍ່ມີ ອີ່ສັງເຂົາຄືບໍ່ຊ່ວຍ. ຫຼາຍເກີນແລ້ວເຈົ້ານີ້ ເຈົ້າລະວັງເດີ ເຈົ້າແບບ ອີ່ຫຍັງເກາະ ເຂົາເອີ້ນວ່າເປັນປະສາດເນາະ ເຈົ້າຄວາມຄິດແບບຫຼາຍ ຂອບໃຈທີ່ເອື້ອຍບໍ່ລັງກຽດ ຂອບໃຈທີ່ເອື້ອຍບໍ່ບລັອກຂ້ອຍເດີເອື້ອຍເດີ. ບໍ່ບລັອກດອກ ບໍ່ບລັອກດອກ. ມີຫຍັງຢາກເວົ້າກໍເວົ້ານຳເນາະ ໂທມາດິນນຳກັນ ຊິເປັນຫຍັງ ເພື່ອນມະນຸດຄືກັນ ບໍ່ເປັນຫຍັງດອກ. ເອື້ອຍບໍ່ໄດ້ຕິວ່າຈົນຫຼືລວຍ ຄົນຄືກັນ. ໂດຍ. ຂໍແຕ່ວ່າເຈົ້າທຳຄວາມດີໄປຫັ້ນແຫຼະ ຢ່າໄປເຮັດແນວບູບໆ ແບບໃນທາງບໍ່ດີເນາະ. ຢູ່ຄົນດຽວເຮົາກໍຕ້ອງຢູ່. ບໍ່ເຄີຍເອື້ອຍ. ຜົວບໍ່ມີຕິ ຜົວນີ້ ບໍ່ເຄີຍເອົາຜົວບໍ່ເຈົ້ານີ້? ບໍ່ ແບບວ່າເຂົາບໍ່ມັກເອື້ອຍ ຊິເວົ້າຕົງໆ ແບບນ້ອງເປັນຄົນຜີບ້າ ບໍ່ເຕັມ ໃຜກໍເວົ້າວ່ານ້ອງຜີບ້າເອື້ອຍ. ໂອ້ ແບບໃຜກໍ ແບບວ່າໃຜກໍຜີບ້າຫັ້ນນະ. ເຈົ້າຜີບ້າຢູ່? ເຂົາເວົ້າວ່າເຮົາບ້າ ເຮົາກໍຍອມວ່າເຮົາບ້າ. ອ້າວ ຄືວ່າຈັ່ງຊັ້ນ? ເຂົາເວົ້າວ່າເຮົາດີ. ຖ້າເຂົາເວົ້າວ່າເຈົ້າຜີບ້າ ເຈົ້າກໍບໍ່ຕ້ອງສະແດງເປັນຜີບ້າໃຫ້ເຂົາເບິ່ງຕິລະ. ກໍເຂັ້ມແຂງເປັນຄົນປົກກະຕິ. ແມ່ນຊິວ່າເຂົາເວົ້າຜີບ້າ ເຈົ້າກໍຊິເປັນຜີບ້າໃຫ້ເຂົາເຫັນບໍ່ໄດ້ໂຕນະ. ຢ່າໄປໃນຄຳຄົນເວົ້າເດີ ເອື້ອຍຊິບອກໃຫ້. ຖ້າເຈົ້າເວົ້າ ເຂົາເວົ້າວ່າບໍ່ດີ ເຈົ້າກໍຊິໄປເຮັດໃນທາງທີ່ບໍ່ດີ ມັນບໍ່ແມ່ນເດ້ນ້ອງເອີຍ. ເຈົ້າຄິດຜິດແລ້ວ. ໂດຍ. ຖ້າເຂົາເວົ້າວ່າເຈົ້າຊົ່ວ ເຈົ້າກໍເຮັດທາງທີ່ດີ ແນວດີໃຫ້ເຂົາເຫັນ. ບໍ່ແມ່ນວ່າເຂົາເວົ້າວ່າຊົ່ວ ຕົວເອງຊິໄປເຮັດແນວຊົ່ວໃຫ້ເຂົາເຫັນ ບໍ່ເອົາໂຕນີ້ເດີ. ໂດຍ. ມັນບໍ່ງາມ. ເຈົ້າກໍໃຫຍ່ຢູ່ ຄົນຈັບດີ ຄົນກໍບໍ່ໄດ້ຂີ້ຮ້າຍຂີ້ເດ. ໂດຍ. ເຊື່ອເອື້ອຍ ຊີວິດເຈົ້າຊິດີຂຶ້ນ. ເຈົ້າຢ່າເອົາຄຳຄົນເວົ້າ ແລ້ວໄປເປັນແບບຢ່າງເຈົ້າບໍ່ໄດ້. ເອື້ອຍ ຂ້ອຍກໍເປັນຄົນຮູ້ແລ້ວເດ້ເອື້ອຍ. ບ່າວຕຽງວ່າບໍ່ໃຫ້ຂ້ອຍສູບຢາ ບ່າວເມກກໍວ່າບໍ່ໃຫ້ຂ້ອຍສູບ ຂ້ອຍກໍບໍ່ສູບແຫຼະເອື້ອຍ. ໂອ້ ຂ້ອຍເປັນຄົນຮູ້ເດ້. ສູບຢາຫຍັງແດ່? ຢາກອກຫຼືຢາເສບຕິດ? ຢາສູບ. ອໍ ຢາສູບ ຢາສູບ ຢາສູບຊອງຂຽວ. ໂອ້. ພໍດີບ່າວຕຽງວ່າຄັນສູບຢາບໍ່ຮັກໄດ໋ ບ່າວຕຽງວ່າມັນຂີ້ຮ້າຍ ຂ້ອຍກໍບໍ່ສູບ ຂ້ອຍເປັນຄົນຮູ້ ຂ້ອຍບໍ່ສູບ. ລາວກໍສອນເຈົ້າທາງທີ່ດີນະຫາ ເຈົ້າກໍຕ້ອງເອົາແບບຢ່າງເພິ່ນສອນ. ໂດຍ. ບໍ່ແມ່ນວ່າຊິໄປເອົາແຕ່ໃຈຕົວເອງກໍບໍ່ໄດ້ ຕ້ອງເອົາໃຈເພິ່ນ. ໂດຍ. ແລ້ວກໍຟັງຄວາມເພິ່ນ ວ່າເພິ່ນເວົ້າຜິດບໍ່ ບອກຜິດບໍ່. ເຈົ້າຕ້ອງເອົາໄປໄຕ່ຕອງ. ເອື້ອຍເອີຍ ຂໍເທວະດາມາປີນີ້. ປ້າ ຄິດຮອດບ່າວຕຽງແຮງອີ່ຫຼີບາດນີ້ເນາະ. ເອົາ ຈັ່ງໃດກໍສູ້ໆເດີ ຢ່າໄປຄິດຫຼາຍ. ເຖິງແມ້ເຮົາຢູ່ຄົນດຽວກໍເຮັດໃນທາງທີ່ມັນຖືກ ເຮັດໃນທາງມັນຈົບມັນງາມ ຊີວິດເຈົ້າກໍດີຂຶ້ນ. ໂດຍເອື້ອຍ ໂດຍ ຂອບໃຈເດີເອື້ອຍເດີ. ເອົາ ສູ້ໆເດີ. ໂດຍ ຂໍໃຫ້ເອື້ອຍສຸຂະພາບແຂງແຮງເດີເອື້ອຍ ມຸ່ງມາດປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີເອື້ອຍ. ຂໍລຸກໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສກໍຂໍແຕ່ໃຫ້ຄົນຮັກຄົນແພງ ໃຫ້ລາບໃຫ້ລື່ນກັນເດີເອື້ອຍເດີ. ສາທຸ. ຂໍໃຫ້ເອື້ອຍມາຖືກເລກຫົກໂຕ. ໂດຍ. ເຈົ້າກໍເຊັ່ນກັນເດີ ເຈົ້າກໍເຊັ່ນກັນ ບໍ່ໃຫ້ຄິດຫຼາຍ. ດຽວສະໝອງເຮົາມັນຊິເສື່ອມໄດ໋. ຄົນງາມຈັບດີຊິໄປເຮັດໃຫ້ຕົນຕົວໝ່ອນໝອງບໍ່ໄດ້. ຕ້ອງມອງໃນທາງທີ່ມັນດີ ໂລກສົດໃສ ບໍ່ໃຫ້ມືດໃຫ້ມົວ. ໂດຍ ຝາກບອກລຸງເຮີມນະເດີວ່າຄິດຮອດ ຝາກບອກບ່າວຕູນນະເດີວ່າຄິດຮອດ ຝາກບອກບ່າວຍາວ ບ່າວລີນະເດີເດີ. ໂອ້ຍ ໂດຍ ເອົາ ເພິ່ນເຫັນຄລິບນີ້ກໍເພິ່ນກໍຊິເຫັນດອກເນາະ. ເພິ່ນກໍຄິດຮອດຄືກັນຫັ້ນແຫຼະ ແຕ່ມັນໄປບໍ່ຮອດ ມັນຢູ່ໄກ ໄກກັນ. ຝາກບອກເດີວ່າຄິດຮອດບ່າວຕູນແດ່ ຄິດຮອດບ່າວລີແດ່ ບ່າວຍາວ. ໂດຍ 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 ໂດຍ. ແລ້ວກໍບ່າວອີ່ຫຍັງໂຕ ລູກລາວຊື່ ລູກລາວຜູ້ໜຶ່ງຫັ້ນນະ ຂ້ອຍບໍ່ຮູ້ ຂ້ອຍລືມແລ້ວ. ຜູ້ໃດລະບັດ? ຝາກບອກວ່າ ບ່າວບຸນ. ໂອ້ ບ່າວບຸນ ທີມງານບ່າວຕຽງເນາະ ເວົ້າທີມງານຊະເນາະ. ໂດຍ. ໂດຍ. ຄິດຮອດທຸກຄົນ. ໂດຍ. ເອົາ ເອົາ ສາທຸເດີເທວະດາເອີຍ ໃຫ້ຂ້ອຍໄດ້ເຮືອນໃໝ່ເຮືອນງາມ ສາທຸເດີ ອີ່ຕົນຂ້ອຍເດີເທວະດາ. ເຈົ້າຢ່າໄປຄິດຫຼາຍເດີຫຼ້າເດີ ສະໝອງເຈົ້າແຕກໄດ໋ ເຈົ້າໄປຄິດແບບນັ້ນຫາ. ໃຈເຢັນໆ ໃຫ້ມີສະຕິ. ໂດຍ. ເອົາ ໂອເຄຊັ້ນນະ ຢູ່ດີມີແຮງເດີ. ໂດຍ. ເອົາ ສະບາຍດີ. ໂດຍ. ເອົາເນາະ ພີ່ນ້ອງເອີຍ ໂອ້ຍ ຈັກຊິວ່າຈັ່ງໃດເນາະ ນ້ອງນາເນາະ ພີ່ນ້ອງເນາະ. ຢູ່ໆ ເພິ່ນກໍມາ ອັນນັ້ນແຫຼະ ແຊັດມາຫາທາງສາວນວນ ທີແລກທາງສາວນວນກໍບໍ່ຮູ້ເນາະ ເພາະວ່າເພິ່ນແຊັດມາໄລຍະໜຶ່ງແລ້ວເນາະ. ຊື່ນ້ອງນາເນາະ ທີ່ວ່າເພິ່ນວ່າບ່າວຕຽງເຄີຍໄປຊ່ອຍວ່າຊັ້ນເນາະ. ບ້ານເພິ່ນນະ ໜອງບົວໄຊເນາະ ໜອງບົວໄຊ ເມືອງທ່າແຕງ ທ່າແຕງ ແຂວງເຊກອງ ວ່າຊັ້ນເນາະ. ຂໍຄວາມຊ່ວຍເຫຼືອແດ່ໄດ້ບໍ່ ເພິ່ນຂຽນມາເນາະ. ທາງສາວນວນກໍເລີຍວ່າ ໂອ້ຍ ອັນເອື້ອຍຄືຊິໄປບໍ່ຮອດເນາະ ເພາະວ່າມັນໄກເນາະ. ອີກຢ່າງທາງສາວນວນກໍຄືເວົ້າຫັ້ນລະ ບໍ່ມີລົດມີລາງ ລົດໃຫຍ່ເນາະທຸກຄົນ ມີແຕ່ລົດຈັກ ມັນໄປບໍ່ຮອດນ້ອງເພິ່ນແຫຼະເນາະ. ເພິ່ນກໍໂທມາຄິດຮອດບ່າວຕຽງວ່າຊັ້ນເນາະ ມີເງິນ 200,000 ກໍຢາກຝາກໃຫ້ບ່າວຕຽງວ່າຊັ້ນ ພໍໄດ້ຊ່ວຍເຫຼືອນະແມ່ລາວວ່າຊັ້ນເນາະ. ລາວເຫັນຄລິບກໍໄຫ້ວ່າຊັ້ນ ຄິດຮອດແຕ່ບ່າວຕຽງວ່າຊັ້ນ ວ່າຊັ້ນເນາະ. ທີມງານບ່າວຕຽງນຳແດ່ວ່າຊັ້ນ ຫຼາຍຜູ້ຫຼາຍຄົນທີ່ເພິ່ນເຄີຍເຫັນຫັ້ນລະ ພີ່ນ້ອງເອີຍ. ເພິ່ນວ່າເພິ່ນນ້ອຍໃຈວ່າຊັ້ນເນາະ ເພິ່ນນ້ອຍໃຈ ເພິ່ນເປັນຄົນແບບຄິດຫຼາຍເນາະ ພີ່ນ້ອງເນາະ. ເວົ້ານຳສາວນວນກໍມີແຕ່ໄຫ້ກັບໄຫ້ເນາະ ເພິ່ນເນາະ ມີແຕ່ໄຫ້ແຕ່ຮ້ອງ ພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ເນາະ ທາງສາວນວນກໍຜິດພາດປະການໃດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າທາງນ້ອງນາເພິ່ນໂທມາແບບເລັ່ງດ່ວນເນາະ ທາງສາວນວນກໍເລີຍມີຫຍັງວ່າຊັ້ນເນາະ ກໍເລີຍເປີດຄລິບໃຫ້ພໍ່ແມ່ພີ່ນ້ອງທຸກຄົນເຫັນນຳກັນເນາະ. ທີ່ແທ້ກະຄືທາງບ່າວຕຽງເຄີຍຊ່ອຍແລ້ວເນາະ ຫຼາຍຜູ້ຫຼາຍຄົນກໍອາດຊິຮູ້ຈັກເພິ່ນ ພີ່ນ້ອງເອີຍ. ໂດຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ ກໍຊິປະມານນີ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ຂໍກ່າວຄຳວ່າສະບາຍດີ.